ງານບຸນນະມັດສະການພະທາດຫຼວງຈຽງຕຶງ ເມືອງສິງ ມີບັນຍາກາດຟົດຟື້ນ. ພະທາດຫຼວງຈຽງຕຶງ ເຊິ່ງເປັນພະທາດເກົ່າແກ່ ເປັນມິ່ງຂວັນຊາວເມືອງສິງ ໄດ້ມີການຈັດງານບຸນນະມັດສະການພະທາດດັ່ງກ່າວຂຶ້ນໃນວັນທີ 3 ພະຈິກ 2017 ກົງກັບມື້ຂຶ້ນ 15 ຄ່ຳເດືອນກຳຂອງຊົນເຜົ່າລື້ ເຊິ່ງກົງກັບເດືອນຈຽງເພັງ ຫຼື ເດືອນ 12 ຂອງຊາວລາວໃນທຸກໆປີ. ແມ່ນໄລຍະດຽວກັນກັບບຸນນະມັດສະການພະທາດຫຼວງວຽງຈັນ ແມ່ນມີການຈັດງານບຸນນະມັດສະການພະທາດຫຼວງຈຽງຕຶງຂຶ້ນ ໂດຍມີການນຳເມືອງ, ຄູບາພະສົງ, ເຖົ້າແກ່ອາວຸໂສ, ຜູ້ຊົງຄຸນວຸດທິ ຕະຫຼອດຮອດປະຊາຊົນຊາວເມືອງສິງ ໄດ້ມາສັກກາລະບູຊາ ແລະ ຮັກສາຮີດຄອງປະເພນີອັນດີງາມຂອງຊາວລາວໄວ້ໃຫ້ໝັ້ນຄົງ. ງານບຸນນະມັດສະການພະທາດຫຼວງຈຽງຕຶງ ໄດ້ທຳພິທີທາງສາສະໜາຕ່າງໆ ເຊັ່ນ ຕັກບາດຢາດນ້ຳ, ທຳເທດສະໜາ, ເຂົ້າສັກກາລະບູຊາພະທາດ, ວຽນທຽນ ແລະ ຄົມງານມ່ວນຊື່ນ. ອັນທີ່ເພີ່ມບັນຍາກາດງານບຸນຂຶ້ນພະທາດນັ້ນ ແມ່ນການຈັດກິດຈະກຳຂອງອົງການຈັດຕັ້ງຕ່າງໆຂອງພັກ, ມີການວາງສະແດງສິນຄ້າຂາຍເຄື່ອງກິນຂອງດື່ມທີ່ເປັນເອກະລັກຂອງພື້ນບ້ານ ແລະ ມ່ວນຊື່ນຄົບງັນດ້ວຍບັນຍາກາດເບີກບານມ່ວນຊື່ນຕະຫຼອດທັງວັນ. ງານບຸນພະທາດດັ່ງກ່າວ ໂດຍມີຈຸດປະສົງເພື່ອກາບໄຫວ້ພະທາດ, ຂໍວອນເຈົ້າຖິ່ນເຈົ້າຖານພະທາດຊ່ວຍປົກປັກຮັກສາປະຊາຊົນຊາວເມືອງສິງໃຫ້ຢູ່ເຢັນເປັນສຸກ, ທຳການຜະລິດໃຫ້ງອກງາມໄດ້ຮັບຜົນດີ, ທັງເປັນສູນລວມຈິດໃຈແຫ່ງຄວາມສາມັກຄີໄມຕີຈິດລະຫວ່າງປະຊາຊົນທຸກເຜົ່າພາຍໃນເມືອງ. ແຂກບ້ານໃກ້ເຮືອນຄຽງ, ຕ່າງແຂວງ, ຕ່າງເມືອງ ແລະ ຕ່າງປະເທດ ໄດ້ມາສັກກາລະບູຊາພະທາດ, ທັງພົບປະສ້າງຄວາມສາມັກຄີເຊິ່ງກັນແລະກັນຕື່ມອີກ. ພະທາດຫຼວງຈຽງຕຶງຕັ້ງຢູ່ເທິງຈອມພູທາງທິດຕາເວັນຕົກສຽງໃຕ້ຂອງເມືອງສິງ, ເຊິ່ງຫ່າງຈາກຕົວເມືອງສິງໄປທາງເທດສະບານແຂວງຫຼວງນ້ຳທາ 5 ກິໂລແມັດ. ສາມາດຂຶ້ນໄປຫາພະທາດດ້ວຍການຍ່າງຂຶ້ນຂັ້ນໄດ ມີຄວາມຍາວ 750 ແມັດ ຫຼື ຂີ່ລົດໄປຕາມທາງປູຢາງທີ່ມີຄວາມຍາວປະມານ 1 ກິໂລແມັດ, ເຊິ່ງເປັນແຫຼ່ງທ່ອງທ່ຽວທີ່ຖືກຮັບຮອງເອົາເປັນມໍລະດົກທາງວັດທະນະທຳຂອງແຂວງຫຼວງນ້ຳທາ, ຍ້ອນເປັນພະທາດເກົ່າແກ່ ແລະ ເປັນສູນລວມຈິດໃຈຂອງຊາວເມືອງສິງມາແຕ່ບູຮານນະການ. ຮູບຮ່າງລັກສະນະພະທາດຫຼວງຈຽງຕຶງມີເອກະລັກລວດລາຍຂອງຊາວພຸດພາກເໜືອຂອງລາວ, ເຊິ່ງຮູບແບບການກໍ່ສ້າງມາຈາກອາລິຍະທຳທາງພະມ້າ, ຮູບຊົງພະທາດເປັນແປດຫຼ່ຽມ, ພ້ອມທັງມີທາດດວງນ້ອຍອ້ອມຮອບຈຳນວນຫ້າດວງ. ທ່ານ ທຳດີ ທຳມະວົງ ກຳມະການແນວລາວສ້າງຊາດແຂວງ, ຄະນະຮັບຜິດຊອບຈັດງານບຸນຂຶ້ນທາດພະທາດຫຼວງຈຽງຕຶງ ໄດ້ເລົ່າປະຫວັດຄວາມເປັນມາຂອງພະທາດແຫ່ງນີ້ວ່າ, ຕາມຮີດຄອງປະເພນີແຕ່ໂຈ້ຄົນເຖົ້າເນາະ, ຄັນຮອດເດືອນຈຽງເພັງຂອງລື້ ນີ້ຕ້ອງນະມັດສະການ, ແຕ່ວ່າກ່ອນຈະຂຶ້ນມານະມັດສະການນັ້ນ, ມື້ຂຶ້ນ 14 ຄ່ຳນີ້ ເຂົາເຈົ້າໄດ້ແຫ່ເອົາພິກຂຸສັງຄະ. ແຕ່ກ່ອນນີ້ບໍ່ມີລົດໄດ້ຫາມເດ້, ຫາມພິກຂຸສັງຄະມາຢູ່ນີ້ເນາະ. ຫຼັງຈາກຫັ້ນ ແລ້ວກໍມື້ 15 ກໍມານະມັດສະການ, ແລ້ວກໍມື້ຄືນຂອງ 14 ຕໍ່ມື້ 15 ນີ້ ແມ່ນອັນນ່າ ພິກຂຸສັງຄະໝົດເມືອງຕ້ອງມາສູດ, ເຂົາເອີ້ນວ່າສູດເບີກ. ແລ້ວກໍມື້ໜຶ່ງ ມື້ 10 ເດືອນຈຽງເພັງມື້ນີ້ ກໍຕ້ອງໄດ້ສູດເບີກ, ແລ້ວກໍມື້ອື່ນຕອນເຊົ້ານີ້ຈະໄດ້ ພິກຂຸສັງຄະທັງໝົດຈະໄດ້ມາສຸມາຄາລະວະ ແລ້ວກໍເປັນເຖົ້າແກ່ແນວໂຮມທັງຫຼາຍມວນຝູງນີ້ ເປັນອັນນ່າເຈົ້າບ້ານນາຍເມືອງໃນເມື່ອກ່ອນຫັ້ນນະ ມາຂໍສິນຂໍພອນວ່າປີນີ້ມັນນະເຂົ້າ ມັນນະອຸດົມສົມບູນໄປດ້ວຍຊັບພະຍາກອນ ນ້ຳຟ້າສາຍຝົນໃຫ້ມັນຕົກມັນຖືກລະດູການເນາະ. ອັນນີ້ນີ້ສະເໜີໃຫ້ລູກຫຼານນີ້. ແຕ່ວ່າຄັນໄດ້ເວົ້າລະອຽດມັນກໍຍັງຍາວຢູ່ ເພາະວ່າທາດດວງນີ້ນີ້ ຍ້ອນວ່າພະເຈົ້າສິດທັດຖະລົງມາຫັ້ນນີ້ ເມື່ອມາກິນເຂົ້າແລ້ວ ສັບພັນຍູເຈົ້າລ້າງບາດແລ້ວ ເອົາຖອກໄປນີ້ ເປັນໜອງສະຫຼະຢູ່ນີ້ເນາະ. ແລ້ວສົມມາລູກຫຼານແລ້ວ ບັດນີ້ທ່ານເຈົ້າບ້ວນປາກ ບ້ວນປາກແລ້ວກໍພູນ້ຳໄປຕົກໄປໃຕ້ຫັ້ນນີ້ ເປັນນ້ຳບໍ່ທິບ ມັນມີນ້ຳບໍ່ທິບເນາະ. ແລ້ວຢູ່ພື້ນອັນນີ້ນີ້ ຫຼັງຈາກກໍ່ທາດແລ້ວນີ້ ມີພະຍານາຄາຕົວໜຶ່ງຮັກສາເນາະ. ແລ້ວກໍມີເອີ້ນວ່າເທວະບຸດຫຼວງຮັກສາຢູ່ບ່ອນນີ້ເນາະ. ຈັ່ງຊັ້ນນີ້ ກ່ອນຈະຂຶ້ນທາດນີ້ ເຂົາເຈົ້າຕ້ອງໄຫວ້ຫາເທວະບຸດຫຼວງ ຄືເບິ່ງແຍງໄພເມືອງທັງຫຼາຍທີ່ມານະມັດສະການຢູ່ນີ້. ໜຶ່ງມາບໍ່ໃຫ້ມີອຸບັດຕິເຫດ, ສອງມານີ້ ເຖິງວ່າຜິດພາດອັນໃດກໍຂໍອະໄພອະໂທດ, ບໍ່ໃຫ້ຖືຜິດຖືແມ່ນ, ໝາຍວ່າບໍ່ໃຫ້ເຈັບໃຫ້ໄໝ້ໄຂ້ໜາວ. ລູກຫຼານເຮົາທີ່ຂຶ້ນມາທາດອັນນີ້ນີ້ ຍ້ອນວ່າບາງຄົນກໍສົມມາລະໄປໜັກໄປເບົາໄປຖ່າຍເນາະ ມັນກໍໄດ້ເປັນໄປຫັ້ນນະ. ຕ້ອງຂໍອະໄພຍະໂທດທີ່ວ່າບຸນຫຼວງຜູ້ຮັກສາທາດຫຼວງນີ້. ເພື່ອເຮັດໃຫ້ງານບຸນຂຶ້ນທາດຫຼວງຈຽງຕຶງປີນີ້ໄດ້ມີເນື້ອໃນຄວາມໝາຍ, ມີຄວາມເປັນລະບຽບຮຽບຮ້ອຍ, ສະຫງົບປອດໄພ ແລະ ມີບັນຍາກາດຟົດຟື້ນ, ເພື່ອເປັນການສະເຫຼີມສະຫຼອງຕ້ອນຮັບປີທ່ອງທ່ຽວລາວປີ 2018 ທາງເມືອງໄດ້ມີການແຕ່ງຕັ້ງຄະນະກຳມະການຮັບຜິດຊອບວຽກງານດ້ານຕ່າງໆ. ທ່ານນາງ ວິໄລພອນ ຈັນທະວິສິດ ຄະນະກຳມະການຮັບຜິດຊອບຈັດງານບຸນຂຶ້ນທາດຈຽງຕຶງ ໄດ້ກ່າວຕື່ມອີກວ່າ, ຂ້າພະເຈົ້າໃນນາມຜູ້ຮັກສາການປະທານແນວລາວສ້າງຊາດເມືອງສິງ ຂໍລາຍງານກ່ຽວກັບການກະກຽມບຸນນະມັດສະການພະທາດຫຼວງຈຽງຕຶງເນາະ. ຂັ້ນຕອນແມ່ນໜຶ່ງລະແມ່ນໄດ້ຮ່າງຂໍ້ຕົກລົງ ແຕ່ລະອະນຸກຳມະການລະກະກຽມຮັບຜິດຊອບ ລະກໍມີຢູ່ໃນຫັ້ນ ມີຢູ່ໃນສີ່ອະນຸກຳມະການ ລະກະໄດ້ອະນາໄມອ້ອມເຮືອນທາດ ລະກະກະກຽມວຽກງານຕ່າງໆຫັ້ນເປັນຕົ້ນ ລະກໍວຽກອະນຸກຳມະການປ້ອງກັນຄວາມສະຫງົບສຸກ ລະກໍການໃນວາລະຂອງການຈັດນີ້ກໍມີ ໜຶ່ງລະແມ່ນເຮົາໄຫວ້ ເຮົາໃສ່ບາດຕອນເຊົ້າເນາະ ສອງມາລະກໍແມ່ນໄຫວ້ທາດໂມທະນາທານ ລະກໍສາມມາຈະມີການອອກສະຫຼາກນຳໂຊກ. ແລ້ວຖືວ່າປີນີ້ຫັ້ນມີຈຳນວນຄົນເຂົ້າຫຼາຍ ແລ້ວກໍບັນດາເຜົ່າກໍຖືວ່າຮັກສາຮີດຄອງປະເພນີຂອງຕົວເອງ ເປັນເອກະລັກນຸ່ງເຄື່ອງຂອງຊົນເຜົ່າຂອງໃຜຂອງລາວເນາະ ຖືວ່າຮັກສາຮີດຄອງໄດ້ດີ. ແລະການໄຫວ້ພະທາດຫັ້ນກໍໄດ້ນຸ່ງສິ້ນນຸ່ງແພ ປ່ຽງແພ ຖືວ່າຊາດລາວເນາະ ກໍຮັກສາຮີດຄອງໄດ້ດີຫັ້ນນະ. ຖືວ່າມື້ນີ້ກໍຄຶກຄື້ນຫຼາຍ ມີຫຼາຍຊົນເຜົ່າ ແລ້ວກໍມີຫຼາຍແຂວງຫຼາຍເມືອງ ແລ້ວກໍຕ່າງປະເທດກໍໄດ້ເຂົ້າມາຊົມ ແລ້ວກໍມາໄຫວ້ພະທາດນີ້ຢ່າງຫຼວງຫຼາຍ. ຂ້າພະເຈົ້າຊື່ ແລະ ນາມສະກຸນ ອຸ່ນຄຳ ວຽງກັນຍາ ໄດ້ມາບຸນພະທາດຫຼວງຈຽງຕຶງນີ້ເນາະ ກໍຖືວ່າດີອົກດີໃຈທີ່ສຸດຫັ້ນແຫຼ້ວເນາະ ແລະ ເພື່ອມາບຸນງານພະທາດຫຼວງຈຽງຕຶງຂອງເມືອງສິງນີ້ ແຂວງຫຼວງນ້ຳທາພວກເຮົາ ສຸດທີ່ມ່ວນຫຼາຍທີ່ສຸດເນາະ ໃນມື້ນີ້ເນາະ ສຸດທີ່ພູມໃຈຫຼາຍທີ່ສຸດຫັ້ນແຫຼະເນາະ. ແລະເນາະ ທາງອັນນ່າ ຂ້າພະເຈົ້ານີ້ເນາະ ກໍຂໍຮຽກຮ້ອງທາງອັນນ່າ ປະຊາຊົນຊາວເມືອງສິງພວກເຮົາເນາະ ຂຶ້ນມາຫຼິ້ນມາມ່ວນຊື່ນຢູ່ໃນພະທາດຫຼວງຈຽງຕຶງນີ້ ເພາະວ່າເປັນອັນປະເພນີຂອງຊາວເມືອງສິງພວກເຮົາເນາະ ໃຫ້ຄຶກຄື້ນ ດີອົກດີໃຈທີ່ສຸດຫັ້ນແຫຼະ ເທົ່າທີ່ວ່າຈະທຳໄດ້ ທີ່ວ່າມ່ວນຊື່ນທີ່ສຸດເນາະ ໃນມື້ນີ້ເນາະ.